ເຫັດປວກພີ່ນ້ອງ ເຫັດປວກ ກຳລັງຕຸ່ມໆຂຶ້ນ ກຳລັງຕຸ່ມ. ມອງນີ້ນະ ຫຼາຍຄົນມາແລ້ວເດ້ ແຕ່ຄົນໃດມາເຂົາກໍໄດ້ຄົນລະເລັກຄົນລະນ້ອຍ. ເຮົາມາມັນກໍຍັງພໍໄດ້ເກັບຢູ່ນີ້ ເພາະວ່າມັນກຳລັງຕຸ່ມ ກຳລັງຂຶ້ນ ກຳລັງຈຸ່ມໆຢູ່ ກຳລັງຂຶ້ນ. ໃຜມາກໍໄດ້ ເພາະວ່າເຫັດປວກນີ້ນະ ບຶດດຽວ ຖ້າໝ່ອງໃດມັນມີ ແປັບໜຶ່ງ ແປັບໜຶ່ງ ມັນກະໂຜ່ຂຶ້ນມາແລ້ວເດ້ພີ່ນ້ອງເອີຍ. ນີ້ ອັນນີ້ກະແມ່ນນີ້ ແປັບໜຶ່ງ ແປັບໜຶ່ງ ມັນກະໂຜ່ຂຶ້ນມາລະ. ບາງເທື່ອໝ່ອງໃດມັນມີນະ ໝ່ອງໃດມັນອອກນະ ໝ່ອງໃດຕຸ່ມໆ ມັນກຳລັງອອກນີ້ ເຮົານັ່ງສູບຢາແປັບດຽວ ບໍ່ທັນສຸດກອກ ມັນກະຂຶ້ນມາແລ້ວ ມັນກະຂຶ້ນມາພໍໃຫ້ເຮົາໄດ້ເກັບລະ. ນີ້ ເຂົາມາຕັ້ງສາມສີ່ຄົນ ຄົນໃດມາເຂົາກໍໄດ້ ຄົນໃດມາກໍໄດ້ເປັນຕະກ້ານີ້. ອັນນີ້ກະເຂົາຫາກັນມາປະມານຊົ່ວໂມງກວ່າໆ ອັນແລ້ວເຮົາກໍມາອີກ ມັນກໍພໍໄດ້ເກັບຢູ່ພີ່ນ້ອງ. ໝ່ອງນີ້ນີ້ ຍາມມັນອອກນີ້ບອກໄດ້ເລີຍວ່າໂຄດຫຼາຍເລີຍ ເພາະວ່າເຫັດປວກນະ ແປັບໜຶ່ງມັນກະຕຸ່ມຂຶ້ນມາ ນັ່ງເຊົາເມື່ອຍສູບຢາບໍ່ທັນສຸດກອກ ມັນກະຂຶ້ນມາລະ ເຫັດປວກນະ. ທຳມະດາເຫັດປວກມັນຂຶ້ນໄວຢູ່ເດ້ພີ່ນ້ອງເອີຍ. ນີ້ ດຽວຖ່າຍໃຫ້ພີ່ນ້ອງໄດ້ເບິ່ງ ບໍ່ຫຼາຍປານໃດດອກ ແຕ່ວ່າຢາກໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຢູ່ໃນຖົງນີ້ ດອກໃຫຍ່ໆນີ້. ໂອ້ ດອກໃຫຍ່ໆ ດອກງາມໆ ດອກໃຫຍ່ໆ ດອກງາມໆ ນີ້. ເອົາ ຂໍອະນຸຍາດເກັບເຫັດກ່ອນພີ່ນ້ອງ ເກັບເຫັດກ່ອນ. ລະດູເຫັດປວກ ໄປໝ່ອງໃດກໍພໍໄດ້ເກັບ ແຕ່ກະບໍ່ຫຼາຍ ບໍ່ໄດ້ເປັນໝູ່ໃຫຍ່ປານໃດ. ນີ້ກໍພໍໄດ້ແກງ. ເຂົາກໍມາຫຼາຍຄົນຢູ່ດອກ ແຕ່ກໍຄືມັນພາດເຂົາຊື່ໆ ພາດເຂົາບໍ່ເຫັນຊື່ໆ ເພາະວ່າເຫັດປວກນີ້ມັນຂຶ້ນໄວ ມັນຂຶ້ນໄວ ແປັບດຽວມັນກະຂຶ້ນ ແປັບໜຶ່ງມັນກະຂຶ້ນ ເຫັດປວກນີ້ນະ. ນັ່ງເຊົາເມື່ອຍບໍ່ທັນກອກຢາສຸດ ມັນກະໂຜ່ຂຶ້ນມາ ໝ່ອງໃດມັນມີນະ ຄືໝ່ອງໃດມັນມີ ຄືຈັ່ງຊີ້ ສົມມຸດເຮົາຢາກໄດ້ດອກທີ່ມັນບານອອກນະ ເຮົານັ່ງຖ້າບໍ່ເຖິງຊົ່ວໂມງ ມັນກະເລີ່ມບານປຶບໆໆໆຂຶ້ນມາ ດອກເຫັດປວກ ມັນຂຶ້ນໄວ ບານໄວ. ເຂົາມາກັນຫຼາຍຄົນແລ້ວເດ້ ເຂົາບໍ່ເຮັດຊື່ໆ ພາດຕາ ພາດຫູ ພາດຕາເຂົາຊື່ໆ. ໝ່ອງນີ້ ໝ່ອງນີ້ ຢູ່ສວນນີ້ ຮອດຍາມລະດູເຫັດປວກມັນອອກ ພໍໄດ້ເກັບຢູ່ ໝ່ອງນີ້ນະ ຖືວ່າມັນຫຼາຍຢູ່. ເຂົາມາເປັນສາມສີ່ຄົນແລ້ວເດ້ ພາດເຂົາຊື່ໆ ແຕ່ຄົນໃດເຂົາກໍໄດ້ເດ້ ເຂົາມາໝ່ອງນີ້ນະ ກໍຄືໝ່ອງໃດພາດສາຍຕາເຂົາ ກໍໝ່ອງນັ້ນກໍຄືເຮົາໄດ້. ອອກຫຼາຍຢູ່. ດຽວມື້ອື່ນມາໜ້າຈະຍັງພໍໄດ້ກິນຢູ່ ຄິດວ່ານະ ເພາະວ່າມັນກຳລັງຕຸ່ມ ດອກຕຸ່ມຢູ່ກໍມີເດ້ ໜ້າຈະຍັງພໍໄດ້ເກັບຢູ່ ຄືຊິຍັງອອກອີກຢູ່ດອກ ພວກ ໂອ້ ໂອ້ຍ ຢຽບເດ້ ນີ້ ກະມອງນີ້ເນາະ. ຝົນກະຢຸດບໍ່ເຊົາ. ຫັດປວກມັນກໍເລີຍເນົ່າໄວຈັກໜ້ອຍ. ໂອເຄເດີພີ່ນ້ອງ ດຽວປິດເອົາເຫັດກ່ອນ.